Hi everyone, everything Sikkabell today tonight. ກະສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ມື້ນີ້ກະເປັນມື້ທີສອງເນາະທຸກຄົນ ທີ່ເຮົາມາວຽງຈັນແມ່ນບໍ່? ແມ່ນ ມື້ທີສອງ ສາມມື້ແລງເນາະທຸກຄົນເນາະ. ເມື່ອວານນີ້ໄປລົງຄລິບ ເນື່ອງຈາກວ່າເມື່ອຍລົດມາຫ້ອງ ອັນນ່າ ຮອດບ່ອນພັກ ແລ້ວກໍພາກັນຫຼັບແບບສະໜິດເລີຍ ມາເບິ່ງໂມງອີກເທື່ອ ຈົນ 6 7 ໂມງ ຈົນບໍ່ໄດ້ລົງຄລິບ. ກັບໄປແຫຼະ ອັນເພງ ເຂົາເຈົ້າເປີດເພງ. ແມ່ນ ເຂົາເຈົ້າເປີດເພງແດ່ ກໍເລີຍແບບ ເຮົາບໍ່ໄດ້ມີໄມແດ່ ກໍເລີຍບໍ່ໄດ້ຖ່າຍ. ມື້ນີ້ ມີທາງລົງບໍ່ທາງ. ມື້ນີ້ສອງສາວເຮົາຊິພາກັນໄປເລາະກິນ ໄປເລາະຫາແນວກິນເນາະ ເຊິ່ງວ່າໄດ້ຢືມລົດຈັກ ຄົນຮູ້ຈັກ ຄົນຮູ້ຈັກມາ. ແມ່ນ ລາວຢູ່ວຽງຈັນນີ້ແຫຼະ ຈະໄດ້ກໍຂອບໃຈເອື້ອຍລາວເດີເນາະ ລາວໃຈດີແຮງເນາະເຮີ້ຍເນາະ ໃຫ້ຢືມລົດ. ແຕ່ວ່າຢູ່ວຽງຈັນນີ້ອາກາດໜາວເດ້ພີ່ນ້ອງ. ໜາວ ໜາວແຮງ ໜາວກວ່າຢູ່ປາກເຊອີກນີ້ ຂະຍ້ອນຕອນທ່ຽງແລ້ວເດ້ພີ່ນ້ອງ ແຕ່ວ່າຍັງໜາວ ມີແດດຢູ່ ແຕ່ວ່າອາກາດມັນເຢັນຫັ້ນນະ. ຈະໄດ້ວ່າຢືມຜ້າລິຕາຕຸ່ມພຸ້ນໃດ໋. ເຮີ້ຍ ໄປ ມີທາງລົງຢູ່ ເຮົາຊິຮູ້ທາງຢູ່ລິຕາ. ພະຍາດໄດ້ກັບຄືນເລີຍ ເພາະວ່າເຮົາຊິເບິ່ງໃນກູເກີນເອົາເນາະພີ່ນ້ອງ ເຮົາບໍ່ທັນເຄີຍໄປໃສເດ້ນີ້. ດຽວນີ້ມັນມີທາງລົງຢູ່ບໍ່? ບໍ່ມີ ທາງລົງມັນບ່ອນດຽວຫັ້ນ ເຮີ້ຍ. ເບິ່ງອີກກ່ອນ. ອະໄລ ພາຂ້ອຍຍ່າງໄປເລີຍ. ອາໂກຍ ສາວອັນນີ້ ມີຢູ່ບໍ່ຈັກ. ແມ່ນບໍ່? ມີບໍ່? ເອົາ ຖ້າລຸ້ນກັນທຸກຄົນ ວ່າມັນຊິມີທາງລົງບໍ່? ເອີ ມີຢູ່. ເກັ່ງເນາະ ຊິໄດ້ຍ່າງກັບຄືນ. ເຮົາຊິພາກັນ ທີ່ຈິງຫັ້ນພາກັນຢາກກິນເຂົ້າປຸ້ນແຈ່ວຂີງ ແຕ່ວ່າ ເພາະວ່າເຮົາຢູ່ແຖວຜາຂາວ. ແມ່ນ ແຕ່ເຮົາຊິຮູ້ບໍ່ວ່າຮ້ານມັນຢູ່ໃສເນາະ ເຮົາຊິເບິ່ງໃນກູເກີນຫັ້ນແຫຼະພີ່ນ້ອງ. ເບິ່ງກູເກີນ ແຕ່ທີ່ຈິງຫັ້ນມານະຄອນຫຼວງວຽງຈັນນີ້ ໃຜບໍ່ໄດ້ກິນ ສ່ວນຫຼາຍແທບມີທຸກບ່ອນຫັ້ນນະ ແບບ ໂອ້ ແຕ່ຮ້ານເຂົ້າປຸ້ນນີ້ ຮ້ານໃດຊິແຊບ. ແມ່ນ ປ້າຍມັນຈະມີເລີຍແຄມທາງ ແຕ່ວ່າສ່ວນຫຼາຍຮ້ານແຊບໆນີ້ມັນຈະຢູ່ເລິກ. ເອີ ນີ້ຖາມເອື້ອຍລາວກໍໄດ້ເນາະ ໃສບ່ອນພັກ ສຸດລາວວ່າອັນ ມາຊິຖາມເອື້ອຍອີກນຳໜຶ່ງ. ຢູ່ທາງໃນ ບໍ່ ຫ້ອງນ້ຳ ມັນສຸດເດ້ເຮີ້ຍ. ພີ້ ພີ້ ພີ້ບໍ່ ຄືວ່າພຸ້ນບໍ່? ໂອ້ຍ ພຸ້ນ ພຸ້ນ ລິຕາ ເຫັນບໍ່? ເອີ ເຫັນລະ ບ່ອນຝາກລົດຢູ່ເບື້ອງພຸ້ນ. ໄປພີ່ນ້ອງ ໄປເຈີກັນຢູ່ຮ້ານເຂົ້າປຸ້ນແຈ່ວຂີງພຸ້ນແຫຼະ. ຂີ່ລົດຈັກຄັ້ງແລກ ປ້າ ສອງສາວ ແລະຂີ່ລົດຫຍັງເກາະ ຂີ່ລົດຈັກຄັ້ງແລກ ແບບວ່າຂີ່ໃນນະຄອນຫຼວງບໍ່ໄດ້ເຄີຍເດ້ລິຕາ. ໃຊ່ ແຕ່ວ່າເຮົາມີໝວກກັນນັອກເນາະທຸກຄົນ. ແມ່ນ ປອດໄພ. ຄັນເຮົາຂີ່ຜິດເຮົາກໍຊິບອກວ່າເຮົາມາແຕ່ສະຫວັນນະເຂດ ເຮົາມາແຕ່ປາກເຊ ຊິວ່າ ເຂົາບໍ່ຈັກ ປາກເຊ ເຂົາບໍ່ຈັກ ຂໍໂທດ. ໄປທຸກຄົນ ໄປເຈີກັນຢູ່ພຸ້ນແຫຼະ ແລ້ວໄປຫາເລາະເບິ່ງຮ້ານວ່າເຂົາຊິເປີດຢູ່ບໍ່ ຢ້ານວ່າບາງຮ້ານຊິບໍ່ເປີດຊີ້ນະ. ບ່ອນຝາກ ເອັກສີຂຽວ. ຕອນນີ້ເຮົາເລາະຫາລົດເນາະ ເພາະວ່າມັນມີສອງຄັນ ແລ້ວຄັນໜຶ່ງມັນມີໝວກກັນນັອກ ນີ້ ໂຕນີ້ບໍ່ຈັກລິຕາ 0354 ເດ້ ເຫັນແລ້ວ ນີ້ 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 ໄປ ໄດ້ລົດແລ້ວພີ່ນ້ອງ ພຽງແຕ່ເຮົາຕ້ອງໃສ່ໝວກກັນນັອກຄົນລະອັນເນາະ ເພື່ອຄວາມປອດໄພຈ້າ ເພາະວ່າຕຳຫຼວດຫຼາຍເນາະ ຢູ່ວຽງຈັນ ເຮົາຕ້ອງເຊບຕົວເອງກ່ອນ. ລິຕາຂັບເດີເຈົ້າ ຈະຂາຍາວ ຂ້ອຍຄຶ່ງບໍ່ໄດ້ດອກຂ້ອຍ. ອີກຢ່າງຂ້ອຍກໍບໍ່ເຄີຍຂີ່ຢູ່ໃນເມືອງອີກເນາະພີ່ນ້ອງ. ເປັນຄັ້ງແລກຂອງສາວນ້ອຍກັບອາລິຕາເລີຍເນາະທຸກຄົນ ທີ່ຊິເອົາລົດຈັກໄປຫາເລາະກິນເຂົ້າຢູ່ວຽງ. ປ້າ ເຈົ້າຄືຊິເກັ່ງແທ້ລິຕາ. ເອີ ຄັ້ງແລກ ເຂົາເອີ້ນວ່າຫຍັງ? ປ້າຍຸງ ເອີ້ນຫຍັງວະ? ອັນປະສົບການເນາະ ປະສົບການ. ເອີ ແຕ່ລະເທື່ອມີແຕ່ເອີ້ນລົດ. ເອີ ແຕ່ເທື່ອນີ້ເຮົາຈະໄດ້ແບບ ຟີລແບບວ່າ ຟີລແບບຂີ່ລົດຈັກ ຂີ່ລົດຈັກຢູ່ໃນເມືອງເນາະ ລອງເບິ່ງ. ເອີ້ນລົດໄປໄດ້ ເຮົາໄປໄດ້ ແຕ່ວ່າເຮົາຊິບໍ່ໄດ້ເຫັນວິວ ແລ້ວກໍເຮົາຊິແບບບໍ່ໄດ້ໄປໂດຍຕົວເອງແບບຊີ້. ເອີ ໄປ ຕ້ອງເອົາກິບອອກກ່ອນ. ນັ້ນແຫຼະ ໄປທຸກຄົນ ໄປ ດຽວເຮົາຊິພາທຸກຄົນເລາະຫາບ່ອນກິນເຂົ້າກ່ອນເດີ ບາດນີ້. ໜ້າຮັກອາເລັກ. ເອີ ຄືເດ້ເຮີ້ຍ ຖ່າຍບໍ່ຮູ້ ບໍ່ເຫັນຟິວຈະໃສ່ໝວກກັນນັອກຈັກເທື່ອ ຕັ້ງແຕ່ມາຢູ່ປາກເຊ. ເປັນຈັ່ງໃດ? ເປັນຕາຮັກເດີ ຄື. ໂອ້ຍ ໝວກກັນນັອກອີກແລ້ວ. ໝວກກັນນັອກມັນບໍ່ຢູ່ພີ່ນ້ອງ. ໄປເບິ່ງກັນວ່າພວກເຮົາຊິໄປຖືກຫຼືບໍ່ ຊິຂັບລົດໄປເອງນີ້. ເຮົາຊິເບິ່ງກູເກີນ. ນີ້ເດ້ ລົດເມ ອັນ ຮັບສົ່ງຄົນ ປະຕູຊົງປະຕູໄຊ ລົດເມສາຍດ່ວນ. ຖືກຢູ່ບໍ່ລະ? ທີ່ວ່າເຂົາເຈົ້າເຮັດທາງນີ້ເດ້ເຮີ້ຍ ເຂົາເຮັດທາງເພື່ອລົດ ປ້າຍລົດເມເດ້. ດຽວເຮົາເບິ່ງ Google ອີກກ່ອນເນາະພີ່ນ້ອງ ຢ້ານບໍ່ຖືກ. ດຽວນີ້ເຮົາຢູ່ນີ້ ເຮົາຕ້ອງໄປທາງໃດ? ບໍ່ແມ່ນດຽວໄປນີ້ບໍ່? ນີ້ ສິ້ນໄປເທິງນີ້ ຫຼືວ່າຂີ່ຂຶ້ນໄປເທິງນີ້ເຮີ້ຍ? ເຮົາຊິເບິ່ງກ່ອນ ເພາະວ່າບາງເທື່ອ Google Map ມັນກໍບໍ່ຖືກເດ້ພີ່ນ້ອງ. ວ້າ ຜູ້ສາວວຽງຈັນ ໂອ້ ເຮົາລົງນີ້ ຢາກຫົວເດ້ພີ່ນ້ອງ. ມີທາງສອດ. ດຽວເຮົາຈັ່ງຊິຄ່ອຍຖາມເຂົາເຈົ້າຕາມທາງນັ້ນເນາະ. ໄປ ດຽວໃຫ້ອາລິຕາຂັບລົດກ່ອນ. ມີທາງຢູ່ ນີ້ເຫັນບໍ່? ອ່ະ ປາດ ສາວໜ້ອຍຄິດວ່າອັນລົດຕິດແຕ່ຢູ່ກຸງເທບ ຢູ່ວຽງຈັນອັນດຽວກັນເລີຍກັບຢູ່ກຸງເທບພີ່ນ້ອງ. ປາດ ລົດຕິດແຮງ. ໂອ້ ປາດ ອາລິຕາເກັ່ງນະເຈົ້ານະ. ຄັ້ງແລກຂອງສອງສາວເລີຍນະ ທີ່ເອົາລົດໄປເອງ ແຕ່ວ່າລົດຕິດແຮງພີ່ນ້ອງ. ລົດຕິດຢູ່ ແຕ່ວ່າລົດຈັກສາມາດໄປໄດ້. ລົດຕິດມາກ ເພາະວ່າມັນຢູ່ເມືອງຫຼວງເນາະພີ່ນ້ອງ ຢູ່ໃນເມືອງກໍຊິມີລົດຫຼາຍແດ່ຈັກໜ່ອຍເນາະ. ຕຶກຄືຢູ່ກຸງເທບເດ້ເນາະເຮີ້ຍເນາະ. ລ້ຽວຊ້າຍ ອັນນີ້ມັນບອກວ່າລ້ຽວຂວາ ຂວານີ້ເນາະ. ລອງເບິ່ງເນາະພີ່ນ້ອງ ໄປຕາມຖືກຕາມຜິດກໍຫາຊິລອງເຫັນເອງດອກ. ຂະໜາດຄົນລາວເດ້ນີ້ ຄົນລາວ ໄປກຸງເທບເອງຊິໄດ້ຢູ່ເຮົາ. ຖືກບໍ່? ໄປຖືກບໍ່? ອາລິຕາ ສົມມຸດວ່າຕຳຫຼວດກັກເຮົາເຮັດຈັ່ງໃດ? ເບິ່ງແລ້ວລົດຕິດ ແລ້ວເຂົາກໍບອກວ່າເຮົາບໍ່ແມ່ນຄົນນະຄອນຫຼວງ ເຮົາມາແຕ່ປາກເຊ ເນາະ ເຮົາມາເລາະກິນເຂົ້າເນາະ ວ່າເນາະ. ແມ່ນ ແລ້ວສາວໜ້ອຍຊິລອງຖາມຮ້ານເຂົາເຈົ້ານຳເນາະພີ່ນ້ອງ ວ່າຮ້ານເຂົ້າປຸ້ນແຈ່ວຂີງອັນຢູ່ເບື້ອງໃດແດ່ ເພາະວ່າ ແຕ່ຖ້າມັນຖືກຫັ້ນ ມັນກໍໄປຮອດເລີຍເດ້ນີ້. ເພາະວ່າຢູ່ເສັ້ນຢູ່ວຽງຈັນມັນຊິຫຼາຍກວ່າຢູ່ປາກເຊເນາະພີ່ນ້ອງ ເພາະມັນເປັນເມືອງກວ້າງນະ ມັນກໍຊິຊັບຊ້ອນ ມັນເປັນຫ້ອງນ້ອຍໆ ນ້ອຍໆ ຊີ້ນະ. ຈັກໄປຖືກກໍຍັງບໍ່ທັນຮູ້ເດີພີ່ນ້ອງ ຖ້າເບິ່ງອີກເທື່ອ. ມັນຕ້ອງຖືກ ມັນຕ້ອງໄປຮອດ. ຖືກຢູ່ເບິ່ງຫັ້ນ. ໄປທ່ຽວຫຍັງນີ້? ເຮືອນເຂົາເຈົ້າບໍ່ມີບ່ອນຈອດ ຈອດຂາງທາງ. ແມ່ນຮ້ານທາງໜ້ານີ້ບໍ່ ລິຕາ ອັນນີ້ເຫັນບໍ່? ຮ້ານລາບ ເຝີປາກເຊ ອ້າວ ເຝີປາກເຊ ອ້າວ ຮ້ານລາບແມ່ພອນ ແລະເຝີ ບ້ານເຮົາເດ້ຫັ້ນ. ແລະເຝີປາກເຊ ສາຂາຢູ່ວຽງອີກ. ເຄື່ອງໃນ ຄັກເນາະ. ໂອ້ຍ ເກືອບເດ້ຫາ. ສະຕຸກແລ້ວເດ້. ໄປທຸກຄົນ ດຽວເຮົາໄປເຈີກັນຢູ່ພຸ້ນແຫຼະ ຂີ່ຂັບລົດກ່ອນ. ທຸກຄົນ ໃນທີ່ສຸດເຮົາກໍມາເຖິງ. ເປີດຢູ່ບໍ່ລະ? ປິດເດ້ຫາ. ເອົາແລ້ວ ເວົ້າແທ້ ປິດເດ້ຫາ ລິຕາ. ເປີດຊະ ປິດ ຮ້ານເຂົ້າປຸ້ນແຈ່ວຂີງ 249. ໂອ້ ພີ່ນ້ອງເອີຍ ບໍ່ມີເບີເຂົາບໍ່ເຮີ້ຍ? ເຂົາຝາກເບີຢູ່ນີ້ຫັ້ນ. ຂອງວ່າເປີດຢູ່ ຂຽນໃສ່. ໂອ້ຍ ບ້ານບັກໄກໆໜຶ່ງ ຮ້ານປິດ. ນີ້ ເປີດຢູ່ນີ້ເຫັນບໍ່? ເບິ່ງຊິໄປຂໍລາວບໍ່? ນີ້ ປິດພີ່ນ້ອງ ບໍ່ໄດ້ກິນຊ້ຳ. ລາວປິດກິດຈະການແລ້ວ. ວ່າມີແຕ່ອັນດາລາດັງຜູ້ໃດມາກິນນີ້. ອີສານພາສວບກໍມາພີ່ນ້ອງ ຜູ້ອອກຂ່າວອີກໃດ ອອກຂ່າວອັນຊ່ອງອັນອີ່ຫຍັງນີ້ ພາກຄ່ຳ ຊ່ອງ 8 ແລະ ຊ່ອງ 9. ແລ້ວກະເອື້ອຍດຸກຕິກກໍມາກິນເນາະພີ່ນ້ອງ. ປາດ ຖາມຜູ້ສາວ ຜູ້ສາວ ອັນຮ້ານນີ້ເພິ່ນປິດບໍ່? ເພິ່ນປິດຈັກມື້ລະ? ອາໂກ ມາບັກໄກໆ ນຶກວ່າຊິມາກິນ. ບໍ່ ເຂົາປິດ. ຢູ່ແຖວນີ້ມີຢູ່ໃສແດ່? ອັນນີ້ຂ້ອຍກໍບໍ່ຮູ້ຄືດຽວ. ເຮັດຈັ່ງໃດບາດນີ້? ຂອບໃຈເດີ. ໂດຍ. ມາບັກໄກໆ ສາວວ່າຮ້ານປິດພີ່ນ້ອງ ຫາກະປິດມື້ນີ້ລາວວ່າ. ຖາມອັນນັ້ນເບິ່ງຫັ້ນເຮີ້ຍ. ຫຶ? ຖາມອັນກີ້ເບິ່ງ. ກີ້ບໍ່ແມ່ນຄົນແຖວນີ້ເດ. ແມ່ນບໍ່? ເຮັດຈັ່ງໃດບາດນີ້? ເບິ່ງເດີ ປະມານຈັກໂມງໄປປະຕູໄຊ ບໍ່ຊັ້ນຊິໄປຕ້ອນເອົາຢູ່ຫັ້ນ. ບາງທີອັນຊິໄດ້ໄປປະຕູໄຊຊ່ວງ 4-5 ໂມງ ແລ້ວຊິຖ້າຢູ່ຫັ້ນເດີ ແລະເລີກວຽກແລ້ວມາຮັບຢູ່ປະຕູໄຊໄປສີຫອມເນາະ. ລອງເບິ່ງອີກ ເບິ່ງໃນກູເກິນເບິ່ງຮ້ານແຖວ ລາວກໍມາກິນເຂົ້າປຸ້ນແຈ່ວຂີງ ບໍ່ຈັກເບິ່ງ ລາວໂງ່ເດ້. ແມ່ນ ທຸກຄົນ ປະ ດຽວເຮົາຊິລອງຫາເບິ່ງອີກກ່ອນ ແຖວໆນີ້ແຫຼະ ຄັນບໍ່ມີເຮົາກໍຊິໄປຫາກິນເຂົ້າປອກເຂົ້າປຽກເອົາ. ໂອ້ ເສຍໃຈເດ້ ເສຍຄວາມຕັ້ງໃຈ. ເບິ່ງຮ້ານໄດ້ໃກ້ບາດນີ້ ບາດນີ້ເຮົາຂຶ້ນຢູ່ກັບບ້ານໄດ້ແລ້ວບາດນີ້. ຕອນນີ້ນີ້ ບໍ່ຮູ້ ລືມຖາມຜູ້ສາວມື້ນີ້. ຕາໜ່າຍເດ້. ຮ້ານໃດອີກບາດນີ້? ຢູ່ໃກ້ຊັ້ນ. ໂຕນີ້ເຮົາປິດນີ້ ມັນເປັນອັນນີ້ ເຂົາກໍຂຽນວ່າເປີດຢູ່ນີ້ທຸກຄົນ. ແຕ່ເປັນຜິດທີ່ເຮົາເອງທີ່ເຮົາບໍ່ໄດ້ໂທໃສ່ເນາະ. ແມ່ນ. ອັນນີ້ເຂົ້າປຸ້ນແຈ່ວຂີງ ແຕ່ບໍ່ແມ່ນຕູບໂຕນີ້. ນີ້ ໂຕນີ້ເດ້ ທາງໜ້ານີ້ ມັນເປັນໜັງທຳມະດາໂຕນີ້. ອັນ ນີ້ບໍ່ອຶດນະ ໂອ້ ອຶດນະ ຮ້ານເຂົ້າປຸ້ນແຈ່ວຂີງຢູ່ວຽງ ພຽງແຕ່ເຮົາບໍ່ຮູ້ນະທຸກຄົນ. ເພາະວ່າຢູ່ນີ້ເຂົາເຈົ້າອັນເນັ້ນແບບຢູ່ນີ້ຕ້ອງໄດ້ມີເບິດນະ ເຂົ້າປຸ້ນແຈ່ວຂີງ ຮ້ານໃດກໍມີຊີ້ນະ. ຄ້າຍໆຢູ່ປາກເຊກໍຕ້ອງມີອີ່ຫຍັງເກາະ ອັນ ຊິກເນເຈີ ອີ່ຫຍັງວະ ຊິກເນເຈີປາກເຊ ເຝີ. ເອີ ເຝີປາກເຊ ເຝີແຊບປາກເຊ ເຝີແຊບ. ນີ້ໂຕນີ້ຫັ້ນ ຫ້ວຍຫົງ ຫ້ອມ 22 ນີ້ ໂຕນີ້ໃກ້ສຸດ ເບິ່ງຫັ້ນ ເຂົ້າເບິ່ງຫັ້ນ 1 ກິໂລ 6 ນາທີຂີ່ໄປຮອດ. ນີ້ຮ້ານຈະເປັນຮ້ານແບບປະມານນີ້. ເອີ ໂອເຄຢູ່ດອກນະ ໃກ້ໆນີ້ນະ ກິນໂຕໃດກໍກິນໄປ ເພາະວ່າມັນມາໄກ ມັນຕ້ອງໄດ້ກິນໄປ. ຈະມາແຕ່ໃສ ບາງທີພີ່ນ້ອງ ຈັກມາອາລິຕາເຂົ້າມາພຸ້ນ ທາງໃນພຸ້ນ ເປັນປ່າເປັນດົງເບິດລະເລີຍ. ກູຢ້ານແບບວ່າຫຼົງທາງຫຼົງຫຍັງຫະ. ໄປໆ ເອີ ເຮັດຖ່າຍທຸກຄົນ ຈະລົງສະຕໍຣີເດ້. ໝວກແບບນີ້ນີ້. ເອີ. ລິຕາ ມຶງພາກູມາອີ່ຫຍັງນີ້ ມີແຕ່ປ່າຕະຫຼົງເອົາແລ້ວພະເລ. ປ່າໃສນີ້ ຊິໄປໃສນີ້ ກູຢາກ ເອົາມາກິນເຂົ້າປຸ້ນແຈ່ວຂີງ ເຂົ້າປຸ້ນແຈ່ວຂີງຍັງຢູ່ໃນປ່າພີ້ ແຕ່ວ່າຮ້ານປິດ. ຕາຍ ຂີ່ມາ 6-7 ກິໂລ. ໝວກກັນນັອກກໍຍັງງາມເນາະ.